ອັນ ລາວຕົກນ້ຳຢູ່ໃສແມ່? ອັນນ້ຳເໜືອບ້ານເດ້. ຮະ? ເໜືອບ້ານໃຫຍ່ຫັ້ນ. ເອີ ຢູ່ບ້ານໃຫຍ່ພີ້. ນາລາວຕົວເໜືອບ້ານໃຫຍ່. ຢູ່ບ້ານໃຫຍ່ທາງນັ້ນ ນາຂ້າມໄປນາແມ່ໂມນີ້ ຫຼືວ່າໄປໃດ? ບໍ່ແມ່ນລູກ ເໜືອບ້ານ ເໜືອບ້ານ. ນາເໜືອ ນາເໜືອ ເໜືອ ເອີ ນາເໜືອ ເຮືອນພໍ່ແມ່ເຂີຍຫັ້ນ. ເອີ ຂຶ້ນໄປພຸ້ນ. ເອີ ທາງນັ້ນເດ້ ອາບນ້ຳຫໍ. ເອີ ໄປອາບນ້ຳຢູ່ພຸ້ນ. ລາວອັນນັ້ນ ຄືວ່າລາວເປັນແບບລາວເປັນນັ້ນແຫຼະເນາະ. ລາວເປັນເລີຍ ຕອນດຳນານີ້ກໍລາວເປັນ. ໄປຕອນນີ້ກໍເອົາເຖົ້າແກ່ໃນໂຮມມາ ແລ້ວກໍການຈັດຕັ້ງມາກວດວ່າເປັນຍ້ອນສາເຫດໃດ ເປັນໂລກພະຍາດລາວເອງບໍ່ ຫຼືວ່າເປັນຍ້ອນຫຍັງ ຫຼືວ່າມີເກີດຄາດຕະກຳບໍ່ ມັນໄປກວດເບິ່ງແລ້ວກໍ ເຮົາຈັ່ງພິສູດໄດ້ວ່າເປັນຫຍັງກໍໄດ້. ພີ່ນ້ອງ ຕອນນີ້ກະກຳລັງຊິຕິດບານປະຕູເນາະ ຫ້ອງນ້ຳອ້າຍຄຳຫຼ້າເພິ່ນ ພີ່ນ້ອງເອີຍ. ເອົາ ກ່ອນອື່ນກໍໄດ້ເນາະ ນີ້ແຫຼະພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງ. ບັນຍາກາດແດດໆເລີຍ ຫຼັງຈາກກິນເຂົ້າອີ່ມເນາະ. ເອົາ ສະບາຍດີນ້ອງເຂີຍທອງ. ໂດຍ ສະບາຍດີ. ຕໍ່ ຈັ່ງໃດທາງໜ້າ ຄືວ່າໂປະປູນແລ້ວມັນບໍ່ແຂງບໍ່? ບໍ່ແຂງ ສອງຄົນກໍໄດ້. ໄປ ສອງຄົນເອົາໄປ ຫາມໃສ່ໄປ ຢ່າປູນມັນແຂງ. ຫາມປິດອັນນີ້ກ່ອນພີ່ນ້ອງ. ນີ້ໆ ຫາມຊ່ອຍນ້ອງເຂີຍທອງໄດ້ຢູ່ດອກເນາະ. ຫາມຝານີ້ແຫຼະ ຝານີ້ໄປອັດນີ້ ອ້ອມລະ ເອີ ໂປະໃສ່ ໃຫ້ມັນປິດກ່ອນແປັບໜຶ່ງ. ໂອເຄເດີພີ່ນ້ອງ ດຽວຂໍອະນຸຍາດວາງກ້ອງກ່ອນເດີເນາະ. ໄປ ປຸງກ່ອນລະ ປຸງເຈນະ ຄ່ອຍເດີ ຄ່ອຍປຸງ ຮອບໜ້າມັນທັບມືຕົວເອງເລີຍ. ນີ້ ເອົາ ໄດ້ແລ້ວ ລີດໂລດບາດ ລີດໂລດ. ຫາມຕົວນີ້ທັບມືຕິຖ້ວຍ. ຈັກຄົນ ຈັກຄົນຫາ ອີ່ພໍ່ແມັກ. ເອົາ ສະບາຍດີນ້ອງແມັກ. ເອີ ເອົາຕົກພີ່ນ້ອງ ມັນແດດເນາະ. ບັນຍາກາດ 2 ໂມງ ມັນແດດຮ້ອນນະມື້ນີ້. ກິນເຂົ້າຫາກີ້ມື້ກີ້ ລຸຍຕໍ່ເລີຍ. ແສບຕາ. ຮ້ອນ ຮະ ຮ້ອນດີ ຮ້ອນດີ. ໂອ້ ເຫຼືອມາມ່າບໍ່ແມັກ ແມັກ ຮ້ອນເກີນ. ໂອ້ຍ ເອີ ມີອັນປິດມັນຢູ່ເນາະ. ປູນຍັງຫຼາຍຢູ່ບໍ່ຖ້ວຍ? ປູນເບິດເທົ່ານີ້ ພໍຫວານເດ້. ຍັງຢູ່ສົມ ຍັງບໍ່ສົມ. ເອີ ປູນແດງເດ້ ເພິ່ນໃຫ້ເທນະ ປູນແດງ ເພິ່ນໃຫ້ເທກັນເປື້ອນຫວາ. ເທໂບກໜ້ອຍໜຶ່ງ. ໂບກຕົວໃດ? ໂບກຕົວໜຶ່ງ 3 ໂມງແລ້ວ. ເອົາໂລດນະ ສ່ຳໃດກໍແລ້ວ ແນມປິດຈົບມື້ນີ້ 4 ໂມງ 4 ໂມງ 5 ໂມງກໍແລ້ວແຕ່. ບໍ່ເນາະ ຢ້ານວ່າ ມັນແບບນີ້ແຫຼະນີ້ ບໍ່ຮອດກໍໄດ້ ມັນແດດນີ້ແຫຼະ. ແດດຮ້ອນໂພດ. ຮ້ອນແລ້ວນີ້ ວ່າຊິແລ້ວໄວກ່ອນເນາະ ມາແຕ່ເຊົ້າພຸ້ນນີ້ກໍໄດ້. ຄິດວ່າຄ່ຳ ເຊົ້າແລ້ວ. ເບິດມື້ນະ. ເບິດມື້. ວ່າຊິແລ້ວໄວກວ່າພີ່ນ້ອງ. ເບິດມື້. ມັນບໍ່ໄດ້ງ່າຍເດ້. ຢືນຢູ່ຊື່ຍັງເຫື່ອແຕກເຫື່ອແຕນເນາະແມັກ. ຮ້ອນ ຕິດສວມລະ. ເຂົ້າໄປຈັບນຳພໍ່ແມັກ ເຂົ້າໄປຈັບຢູ່ໃນ ແມັກ ຈັບແບບປະຕູ ຖ້ວຍເຂົ້າລະ. ຮ້ອນໂພດພີ່ນ້ອງ. ຕິດອັດເຂົ້າໃນເນາະ ປະຕູຫ້ອງນ້ຳຈັ່ງໄດ້. ກັບສາບອັນນັ້ນເນາະ ສາບບ່ອນສ້ວມນັ້ນ ຫຼືວ່າສາບອັນກໍ່ສ້ວມ ຫຼືກໍ່ບ່ອນຕັ້ງສ້ວມພີ່ນ້ອງ. ມັນຕ່ຳໂພດ. ອັນຈັກສະປີດເຈົ້າຍັງໃຊ້ຢູ່ບໍ່ພໍ່? ຈັກສະປີດ ບໍ່. ເຮົາຊິເອົາເມືອພຸ້ນກ່ອນ ເອົາເມືອໄປເຮືອນບ່າວສົງກ່ອນ ບ່າວສົງໂທມາກິນ. ເມືອຕັດອັນນັ້ນ ແລ້ວຊິເມືອຕັ້ງບໍ່ແກ້ວເດ້ ເມືອຕັ້ງບໍ່ແກ້ວ ເພິ່ນຕັ້ງບໍ່ແກ້ວບໍ່ເປັນບາດ. ໄປ ດຽວນ້ອງຫຼ້າເມືອພຸ້ນກ່ອນເນາະ. ດິງເອົາເດີ ຕັ້ງແກ້ວເດີ. ຮະ? ດິງເອົາເດີ. ໄປຊະພີ່ນ້ອງ ດຽວໄປພໍ້ກັນອີກເດີ ຢູ່ເຮືອນບ່າວສົງເນາະ. ເອົາເປັນຄລິບດຽວເລີຍຊະ. ດຽວນ້ອງຫຼ້າເມືອງານນ້ອງຫຼ້າຕໍ່ກ່ອນເນາະ. ຕອນນີ້ກະມາຮອດພີ້ແລ້ວເນາະ ເອົາອັນຈັກສະປີດມາໃຫ້ເພິ່ນພີ່ນ້ອງເອີຍ. ນ້ອງຫຼ້າກະຈັບເຂົ້າມາກ່ອນແລ້ວເນາະ. ກຳລັງຊຸນລະມຸນຢູ່ ເຈົ້າຕາດໆຢູ່. ແທກແມັດຕັດເຫຼັກໃສ່ ຕັດເຫຼັກໃສ່ແລ້ວກໍໂປະປູນພີ່ນ້ອງ ປູນແລ້ວກໍຕັ້ງບລັອກແກ້ວ. ເປັນຈັ່ງໃດແປະ ຄືບໍ່ໄປກິນຊອຍຈຸນຳໝູ່ ເຂົາຖາມຫາແຊວໆຫັ້ນ. ຮະ ຮະ ບໍ່ຢາກແລ້ວເນາະ ຢູ່ພີ້ກໍກ້ອຍປາແລ້ວບໍ່? ບໍ່ແມ່ນພໍ່ ບໍ່ແມ່ນພໍ່ແລ້ວບໍ່ ບໍ່ແມ່ນພໍ່ທີ່ໝາຍໄວ້ບໍ່? ມາແຕ່ຈຸ່ມຄຸມດອກແປະ ມາຮອດກໍມາຮອດໂລດ. ໂອ້ ບໍ່ກິນຮອດຊອຍຈຸບໍ່ນີ້ພໍ່ນະ ບັກຫຼ້າຄາບອັນໃດ? ໂອ້ຍ ເຈັບຊິບຫາຍເນາະ. ເຈີລູກໄປແລ້ວທົນບໍ່ໄຫວ ຂັບລົດເລີຍ ເຈັບ ຊິມາປະກັນແລ້ວບາດນີ້ເນາະ ເຫັນວ່າກໍໄດ້. ລົມບໍ່ດີພຸ້ນເດີ ເຫັນວ່າ ແມ່ນແມ່ ວ່າຊິຕັດລູກປູນນະ ມາກັບດຽວໜຶ່ງ. ດິງກັນເລີຍເນາະ ໂຫດເກີນພີ່ນ້ອງເອີຍ ດິງມາດຕະຖານມາດີເນາະ ວ່າຊິຕັ້ງບລັອກແກ້ວໄດ້ນີ້. ເບິ່ງດິ່ງເປັນຕາຢ້ານແຫຼະນີ້ ມັງກອນບລັອກໂລດ ດິ່ງເຮົາ. ເບິ່ງມາ ນຳມາ ດຽວຫາບ່ອນວາງກ່ອນພີ່ນ້ອງເອີຍ. ດຽວນ້ອງຫຼ້າຊິຕັ້ງບໍ່ແກ້ວນະ ໄປຈັບມາຕີຊິຈຸກ. ເຈົ້າຊິເຂົ້າຄານໂຕນີ້ຕົວະ? ແມ່ນ ນີ້ຄານໂຕນີ້. ໂອເຄ ດຽວວາງ ຫາບ່ອນວາງກ້ອງກ່ອນ. ຕັກປູນໃຫ້ເຮົາເດີແປະ. ຮຽບຮ້ອຍ ຄືໂລດ. ຮະ? ບໍ່ໄດ້ແລ້ວແລ້ວວະເນາະ. ເອົາແຂງໆ ໄດ້ເບິດ ມັນຈັ່ງໄດ້ໜາເດ້. ເອົາແຂນຈຳໄດ ປັກໄດ້. ເອົາ ນີ້ ແຕ່ກ້ອນນີ້ຫາສີ່ບໍ່? ສີ່ກ້ອນບໍ່? ສີ່ກ້ອນແລ້ວນະ ໂຕກົບ. ເຮົາມາຕັກໄວ້ສອງຊຸດໃໝ່ນີ້. ດີເດ້ເລີຍ. ວັນນີ້ເຮົາຈະປະກອບຕົວນີ້ ເຮົາຈະເທ ຕົວນີ້ຕັ້ງເລີຍ. ອໍ ມັນຊິຕົງນຳ ມັນດິ່ງເຮົາເລີຍນະ ແມ່ນບໍ່ຕົງເດີ. ບໍ່ພໍມັນຈະກາລົດກົດມັນກໍ ໂອ້ ມັນໜັກ. ເຈົ້າກໍມາໄວ້ ຊິກະເຈແທ້ໆ ກົດອັນກ້ອຍປາມັນອອກ ຈຸດໆ ງານຢາກ ຢາກຈົນຕາຍ. ໄປສຳເລັດແລ້ວ ໄປເນາະ ເອີ ງານຊ້າໄປໜ້ອຍເນາະ ຂັ້ນຕອນຕັ້ງແກ້ວ ຕັ້ງຍາກເລີຍ. ຢ້ານສຽວແຕ່ດິ່ງເຮົານີ້ແຫຼະ ຢ້ານມັນບໍ່ຕົງ. ໂອ້ຍ ໄປຄືຈະໄປຢູ່ຫ້ອງນີ້ ກິນເຂົ້າອອກມາພີ້ ໄປຈຳບ້ານນີ້ແຫຼະ ກິນຕົ້ມໄກ່ອີກ ມັນກໍຊອຍຈຸອີກຢູ່. ລອງ ຂາຕອນອີ່ມມັນ ຄືມາມື້ນີ້ກໍແມ່ນຊອຍຈຸ ກໍເຮັດລາບເລືອດກິນ. ຄັນເທຄານກໍຕ່ຳໂພດ ວິດມັນກໍຂຶ້ນ ລາບເລືອດ ເອົາ ເທຄານມັນວິດໄດ້ ມັນປົກແຫຼະ ສ່ຳເຮັດປວກກຳລັງກົ້ນອອກແຕ່ດິນເລີຍ ບໍ່ງາມ. ເພິ່ນເຮັດ ຕໍ່ນີ້ນະ ອີກເດ້. ໃຫ້ພໍ່ມາຕັ້ງ ເຮົາກໍບໍ່ເປັນ ລອງເບິ່ງ ລອງເບິ່ງ. ເອົ້າ ທຳບໍ່ໄດ້ ເຮັດໜ້າມາເລີຍ. ເຮົາກໍເທຄານເຮົາເປັນຢູ່. ເອີ ແມ່ນ ເທຄານເນາະ ສະບາຍ. ອັນນີ້ນ້ຳທ່ຽງກໍບໍ່ມີ ນ້ຳທ່ຽງເຮົາກໍບໍ່ມີ. ມີ ນ້ຳທ່ຽງຈິ້ວອະ ໂຕໃຫຍ່ ໂຕໃຫຍ່ມັນຈັບຍາກຄືເກົ່າ. ນ້ຳທ່ຽງຈິ້ວ ນ້ຳທ່ຽງນ້ອຍ ນ້ອຍ ນ້ຳທ່ຽງໂຕ ນ້ຳທ່ຽງຈັບເປັນບໍ່ແກ້ວໂດຍສະເພາະເລີຍ. ເອີ ໄດ້ນ້ຳທ່ຽງຈິ້ວ ນີ້ ທ່ຽງນ້ອຍ ໂຕສູງກັບໂຕເຂັ້ມບໍ່? ໂອ້ ເປັນຄືກັນນະ ໄປເດີ. ຮະ? ຢ່າງຽງ ຢູ່ ຕາເຮົາ ເອີ ແປະ ຫຍິບບລັອກເຊດໄປ ເຮັດບລັອກ ເອີ ເຮັດບລັອກ ບລັອກເຊດນີ້ ບືດດອກນີ້ ນີ້ເນາະ ນີ້ແຫຼະ. ບໍ່ ຄັນດິ່ງເຮົາມັນຕົງ ມັນຊິຕົງຢູ່ ເຮົາຢ້ານດິ່ງເລີຍນະ ມັນບໍ່ຕົງ. ເອີ ມັນຊິຕົກທີ່ຫົວເຮົາເລີຍ. ພຽງຄືໃສ່ແລ້ວເນາະ. ເອີ ເຊິ່ງໄດ້ແລ້ວ. ເອົາໄມ້ຄ້ຳຢູ່ບໍ່? ເອົາໄມ້ຄ້ຳເຮັດຫຍັງ? ໂອ້ ຢ່າມາ ຢ່າມັນລຸກ. ມັນມີທີ່ຄ້ຳ ໄດ້ໄມ້ຄ້ຳ ແລ້ວ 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 ມັນຕົກຫົວນັ້ນ ຫົວເສດກໍນ້ອຍລີໄປ ຍັງແປະ ມັນບໍ່ເສດເດ້ນີ້ ມັນເສດ ມັນແມ່ນຄວາມໃຈດີ. ເອົາເລີຍ ມັນຄືບລັອກເສດ. ເອີ ຄືນັ້ນພຸ້ນ ພຸ້ນ ພຸ້ນ ໂຕຕັດມັນງາມພຸ້ນ. ເອີ ນີ້ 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 ເອີ ວ່າບລັອກເສດ ນີ້ຄືຊິເພີດ. ເຈົ້າກໍເຄີຍເຮັດນີ້ຕົວະເນາະ ເຈົ້າກໍເຄີຍ ເຄີຍໃຫ້ໃຊ້ ອັນເນາະ ນ້ອຍກໍນ້ອຍເກີນ ໃຫຍ່ກໍໃຫຍ່ເກີນ. ໃສ່ຈັກອັນນັ້ນ ສີ່ ສີ່ ປະ ຄືຍາກ. ອ້າວ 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 ອ້າວ. ຢູ່ ຢູ່ນີ້ເອົານີ້ ສຽບເຂົ້າ ໂອ້ຍ ນີ້ໄປອ້ອມກັນ ເອົາ ແມ່ນ ທັບມາດອກ ທັບເຄື່ອງ ແບບນີ້ນະ ມັນເປັນຈັ່ງໃດ ມັນບໍ່ພໍ ຮະ ໃສ່ເຕີມ ໃສ່ເຕີມບໍ່ ເອົາແບບນັ້ນມັນບໍ່ພໍ ຢູ່ໃນຫ້ອງນ້ຳບໍ່ເຫັນ ຫຍັງ ຫ້ອງບໍ່ຢ້ານໄດ້ ລາວໄປໃຫ້ໄປເກຍໃຫ້ ບໍ່ ຫ້ອງດຽວລາວລະໝູນ ຫ້ອງດຽວລາວບໍ່ ລາວຫ້ອງຫາພວກໃຫ້ແລ້ວ ລາວເກົ່າແລ້ວ ແຕ່ເກົ່າຄືໃຫ້ ແຕ່ເກົ່າຄືໃຫ້ແລ້ວ ບາດນີ້ຄືບໍ່ໃຫ້ ແຕ່ເກົ່າຄືມີແຕ່ໃຫ້ ເຈົ້າພວກຢູ່ດີໆກໍໃຫ້ ບາດລາວຍ່າງແລ້ວກໍປັ້ນຕາຍ ໂອ້ ວ່າມັນໜັງມັນຕິດເນາະ ແມ່ນ ຖ້າມັນຈະມາເຕະມັນບໍ່ຢູ່ ມັນເອງ ນີ້ເອົາ ໃຄຢູ່ດອກ ລາວຫ້ອງຜູ້ດຽວເນາະ ດຽວລາວຫ້ອງຜູ້ດຽວ ຈິງໆ ຫ້ອງແຕ່ຄົນ ຄົນໃບ້ ຄົນໃບ້ ຄົນໃບ້ບໍ່ໄປ ຄົນທຸກຄົນ ຫ້ອງຫາແມ່ຈັກ ຄົນບອກວ່າ ເຊັດ ປານນັ້ນຄືສຽງຫຍັງຮ້ອງເຂົ້າໄປ ປານບໍ່ໄດ້ບໍ່ ມັນໃໝ່ ຕິດໄດ້ ມັນໄດ້ໂປະແຕ່ຊ່ຳນັ້ນແຫຼະ ກີ້ເຮັດໃຫ້ລາວຍາກ ມາເລີຍປູນະ ໄປຊື້ຂອງຈັນ ບໍ່ໄດ້ພີ່ນ້ອງ ຕ້ອງລໍກ່ອນເນາະ ດຽວໂປະໄວ້ມັນແຫ້ງມັນຫຍັງ ແລ້ວກະຕັ້ງບໍ່ແກ້ວໄດ້ເນາະ ພໍຕັ້ງແລ້ວມັນບໍ່ຢູ່ເດ້ ຖ້າເຮົາບໍ່ຕິດໂປະໄວ້ແບບນີ້ພີ່ນ້ອງ ນີ້ ໂປະໃສ່ມັນບໍ່ຢູ່ ນີ້ ເຫຼັກມັນສູງຂຶ້ນແບບນີ້ນະ ເຮົາຕ້ອງໂປະໃສ່ ໃຫ້ມັນເປັນເນື້ອປູນ ແລ້ວກະສີອັນນີ້ ໃຫ້ມັນຢູ່ເນາະ ມັນກໍຍາກ ພຽງໃດກໍໄດ້ ເດີ ບໍ່ ມັນຕົວລ່າງມັນເຮັດນັ້ນເດ້ ເຂົາແຊ່ໄວ້ຢູ່ ເອົາຊະພີ່ນ້ອງ ໂອເຄ ໂອເຄເນາະ ສຳລັບຄລິບນີ້ດຽວຂໍໂຕໄປກ່ອນເນາະ ໄປພໍ້ກັນອີກຄລິບໜ້າພີ່ນ້ອງ ດຽວຂໍໂຕເຮັດວຽກເຮັດງານກ່ອນບັດນີ້ເນາະ ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າ ໂອ້ຍ ສະບາຍດີພີ່ນ້ອງ ບາຍບາຍເນາະ. ອັນ ລາວຕົກນ້ຳຢູ່ໃສແມ່? ອັນ ນ້ຳເໜືອບ້ານເດ້. ຮະ? ເໜືອບ້ານໃຫຍ່ຫັ້ນ. ເອີ ຢູ່ບ້ານໃຫຍ່ພີ້. ໜ້າລາວຕົກນ້ຳບ້ານໃຫຍ່. ຢູ່ບ້ານໃຫຍ່ທາງອັນນາຂ້າມໄປນາແມ່ໂມນີ້ ຫຼືວ່າໄປໃດ? ບໍ່ແມ່ນລູກ ເໜືອບ້ານ ເໜືອບ້ານ. ນາເໜືອ ນາເໜືອ ເໜືອ ເອີ ນາເໜືອ ເຮືອນພໍ່ແມ່ເຂີຍຫັ້ນ. ເອີ ຂຶ້ນໄປພຸ້ນ. ບໍ່ ເອີ ທາງນັ້ນເດ້ ອາບນ້ຳຫໍ ເອີ ໄປອາບນ້ຳຢູ່ພຸ້ນ. ລາວອັນ ອັນນັ້ນ ຄືວ່າອັນນັ້ນເປັນແບບລາວເປັນນັ້ນແຫຼະເນາະ. ລາວເປັນເລີຍ ຕອນດຳນານີ້ກໍລາວເປັນ ຫາກເຂົາເປັນລົ້ມລົງແລ້ວເຂົາໂດດເອົາ ອັນນີ້ບໍ່ມີໃຜ ມັນໄປຜູ້ດຽວລະວ່າ. ຈັ່ງໃດ ໃຫ້ໃຄພໍ່ເມືອບໍ່ແມ່? ບໍ່ໄດ້ຈ້າ. ເອີ ຄຸຍກັບພໍ່ແລ້ວລູກເອີຍ ຄຸຍກັບພໍ່ແລ້ວ. ຄຸຍແລ້ວ. ເອີ ຄຸຍແລ້ວ. ມຶງໄປບໍ່ໄດ້ແກ້ມລີເດີ ພໍແລ້ວ ພໍແລ້ວ ໄປກອບເທື່ອນາງ. ອັນແມ່ກໍຊິໄດ້ເມືອພຸ້ນເດີ ຫາມື້ເຈົ້າມາແຕ່ເວັນແລ້ວອອກມານາເດີ ມາຜູກຄວາຍເດີ. ມາຜູກຄວາຍ ມາເອົາເຂົ້າແລ້ວ ວີມາເຂົ້າໜຶ່ງເຂົ້າຢູ່ພີ້. ເອີ ຈັກໜ້ອຍກໍຊວນກັນເມືອແລ້ວຊະ. ເອີ ຄ່ຳຈັກໜ້ອຍມື້ເຈົ້າ. ຮະ? ບໍ່ ເມືອນາເຮົາກໍໄດ້ ໄປແມ່ບໍ່ວ່າງເດ້ ອ້າຍບຸນມາເດ້ ອ້າຍບຸນມາຕາຍ ອ້າຍ ເອີ ເທົ່ານີ້ລະຊະແມ່ເອີຍ ຈັກໜ້ອຍພາກັນເມືອ. ເອີ. ເອົາ ພີ່ນ້ອງເນາະ ໄດ້ຍາວອີກອັນໜຶ່ງດີກວ່າ. ຈັ່ງໃດເນາະ ທາງແມ່ໂທມາບອກມື້ກີ້ນີ້ ພີ່ນ້ອງເອີຍ ໂທມາແຈ້ງຂ່າວຮ້າຍເນາະ ວ່າຊິໄດ້ຊວນກັນເມືອສາກ່ອນ ທາງນີ້ກໍໄດ້ເນາະ ເປັນທາງອ້າຍເນາະ ພີ່ນ້ອງ ອ້າຍຂອງລູກອັນຕາອີນາຍເນາະ ນ້ອງຫຼ້າເອີ້ນນາຍ ນາຍ ພີ່ນ້ອງ ນາຍເນາະ ຫຼືວ່າລູກຂອງທາງພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍ ທີ່ໄດ້ເສຍເນາະ ເສຍຊີວິດລົງໃນມື້ນີ້ແຫຼະ ພີ່ນ້ອງເອີຍ ເປັນອ້າຍບຸນມາເນາະ ເພິ່ນໄດ້ມີໂລກປະຈຳໂຕນັ້ນລະ ພີ່ນ້ອງເອີຍ ເປັນໂລກປະຈຳໂຕແບບສະໄຕດຽວກັບພໍ່ນ້ອງຈ້ອຍເນາະ ພີ່ນ້ອງເນາະ ເອົາງ່າຍໆ ຄືເປັນ ເວົ້າອັນນີ້ ພີ່ນ້ອງ ຄືວ່າເປັນບ້າໝູບໍ່ ພີ່ນ້ອງເອີຍ ເປັນດິດຊັກເນາະ ເປັນຊັກຕົກນ້ຳໃນຕອນນີ້ ພີ່ນ້ອງເອີຍ ຕົກນ້ຳອັນຫ້ວຍບໍ່ ຕົກນ້ຳໄຮ່ນານີ້ແຫຼະ ແລ້ວບໍ່ມີໃຜເອົາບາດນີ້ ມີຄົນເຫັນນະ ບໍ່ມີໃຜເອົາ ແລ້ວບໍ່ມີຄົນເຫັນພ້ອມ ຢ້ານໄປຜູ້ດຽວ ເບິ່ງເນາະ ເອີ ຢ່າຕົກນ້ຳໂອ້ ຊັກເນາະ ເອົາ ບໍ່ມີໃຜເອົາ ບໍ່ມີໃຜເຫັນກໍໂຍຕາຍແລ້ວ ພີ່ນ້ອງ ຕົກນ້ຳ ຂະໜາດວ່າຜູ້ບໍ່ມີຄົນເອົາຍັງພໍແຮງເລີຍ ເພື່ອຊິຟື້ນຂຶ້ນເນາະ ເປັນນີ້ ເປັນແບບສະໄຕອັນຊັກ ຊັກໄປຕາຍເລີຍເນາະ ເອົາ ພີ່ນ້ອງ ໂອເຄ ບັດນີ້ເນາະ ເວົ້າມາແລ້ວກໍ ພີ່ນ້ອງເອີຍ ແມ່ໂທມາແຈ້ງບອກເນາະ ທາງພໍ່ແລ້ວກໍຊິໄດ້ເມືອໄດ້ ພີ່ນ້ອງ ທາງພໍ່ກໍໄດ້ ເພາະວ່າເປັນເຂີຍ ທາງນັ້ນກໍໄດ້ ທາງພໍ່ກໍໄດ້ ພີ່ນ້ອງເອີຍ ນ້ອງຫຼ້າກໍຊ່ຳວ່າຫຼານ ພີ່ນ້ອງເນາະ ຫຼານ ເປັນຫຼານຊາຍເນາະ ນ້ອງກຸທອງ ນ້ອງຫຼ້າ ຫຼານໄດ້ ພີ່ນ້ອງເນາະ ຮັກໃຄ່ເນາະ ພີ່ນ້ອງ ຫຼານກໍໄດ້ ຈັກວ່າຈັກຊິໄປບໍ່ໄດ້ໄປ ກໍມີແຕ່ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຈັດການເຄຍ ເອົາ ໂອເຄ ພີ່ນ້ອງ ບັດນີ້ດຽວນ້ອງຫຼ້າຂໍໂຕໄປກ່ອນ ບັດນີ້ເນາະ ຈັ່ງໃດກໍ ຖ້າວ່ານ້ອງຫຼ້າໄດ້ມີໂອກາດໄປໄທ ກໍຊິໄດ້ໄປຖ່າຍໃຫ້ເອັຟຊີເບິ່ງເນາະ ຕອນນີ້ທາງທີມງານກຳລັງເກັບເຄື່ອງເກັບຂອງບໍ່ເນາະ ຫຼືວ່າຊິປະສົມປູນຕໍ່ ຕອນນີ້ກໍບັນຍາກາດຝົນປ່ອຍໆເດ້ພີ່ນ້ອງ ຝົນຊິຕົກ ສຳພໍມັນຄຶ້ມເນາະມື້ນີ້ ໄປໆ ຊະພີ່ນ້ອງ ໂອເຄ ບັດນີ້ເນາະ ເອົາ ພີ່ນ້ອງເອີຍ ທາງພໍ່ມານຳບັດນີ້ ເປັນຈັ່ງໃດພໍ່ ຊິກັບເມືອພຸ້ນບໍ່ບັດນີ້? ເອີ ນ້ອງໃສ ນ້ອງຖ້ວຍເດ້? ຖ້ວຍກະນ້ຳມັນລົດໄຖໝົດ ເຈົ້າຊື້ນ້ຳມັນອອກໄປໃຫ້ນ້ອງເດີ. ເອີ ນ້ຳມັນເບິດ. ແມ່ນ. ໂອເຄ ໂອເຄ ເຮົາຊິອອກໄປພຸ້ນແຫຼະກ່ອນ ແມ່ນ ຈະອອກໄປເອົາເງິນກ່ອນແຫຼະ. ແມ່ນ. ບໍ່ມີເງິນຈັກກີບເດ້ໃນກະເປົາ. ເອີ ບໍ່ແຫຼະ ນະໂພບໍ່ແຫຼະ ເຂົາວ່ານ້ຳມັນເບິດກໍໄດ້ ຊິໄດ້ເມືອເບິດຄູ່ຄົນເນາະ. ແມ່ນ. ອັນນີ້ນະ ບໍ່ສົ່ງກໍເມືອ ພີ່ນ້ອງເອີຍ ບໍ່ສົ່ງທາງພໍ່ເນາະ. ແມ່ນ. ເພາະວ່າທາງອ້າຍບຸນມາ ພີ່ນ້ອງເອີຍ ເພິ່ນໄດ້ເສຍເນາະ. ເອົາ ເອົາ ເອົາຊະ ໂອເຄ ໂອເຄ ບັດນີ້ດຽວຂໍຕົວກັບກ່ອນ ເລີກງານຕາເວັນແດ່ເດີພີ່ນ້ອງ ມື້ນີ້ ຈັງຫວະມື້ອື່ນກໍຈັກວ່າຊິບໍ່ໄດ້ມາຈັກ. ໄດ້ມາຢູ່ ໄດ້ມາບໍ່? ແມ່ນແລ້ວ ເອີ ທີມແລ້ວກໍແລ້ວແລ້ວ ແລ້ວກໍແລ້ວແລ້ວ ມີແຕ່ກາງຄືນແລ້ວມາຄົບງານນຳເພິ່ນ. ເອີ ທີມແລ້ວແລ້ວກໍແລ້ວເນາະ. ແມ່ນ ເພິ່ນກໍໄປ ຕອນນີ້ກໍເອົາເຖົ້າແກ່ໃນໂຮມມາດມາ ແລ້ວກໍການຈັດຕັ້ງມາກວດວ່າເປັນຍ້ອນສາເຫດໃດ ເປັນໂລກພະຍາດລາວເອງບໍ່ ຫຼືວ່າເປັນຍ້ອນຫຍັງ ຫຼືວ່າມີເກີດຄາດຕະກຳບໍ່ ມັນໄປກວດເບິ່ງແລ້ວກໍ ເຮົາຈັ່ງພິສູດໄດ້ວ່າເປັນຫຍັງກໍໄດ້. ຫຼືວ່າເອົາໄປປຶບ ເອົາໄປຫໍ່ປຶບ ວ່າເຈົ້າໜ້າທີ່ມາກວດກໍ ບໍ່ໄດ້ອີກເນາະ ເປັນໄປບໍ່ໄດ້ແລ້ວບໍ່ ມັນຕ້ອງລໍ ຕ້ອງລໍການຈັດຕັ້ງ ຫຼືວ່າພໍ່ບ້ານເນາະ ກໍຕ້ອງກວດ ກວດກາເບິ່ງກ່ອນ ເປັນຄາດຕະກຳນະໂຍມກໍບໍ່ໄດ້ແລ້ວ. ໂດຍ ຢ້ານລາວໄປຜູ້ດຽວລາວເນາະ. ແມ່ນ. ອີກຢ່າງໄປຜູ້ດຽວ ລາວກໍມີໂລກປະຈຳຕົວຢູ່ ແຕ່ວ່າມັນບໍ່ຄ່ອຍນັ້ນດອກ ບໍ່ຄ່ອຍເປັນດຸປານໃດ. ແມ່ນ. ລາວກໍດຳໄຮ່ດຳນາ ໄຖນາລາວກໍໄຖໄດ້. ແມ່ນ. ຂີ່ລົດຈັກລາວກໍຂີ່ໄດ້. ແມ່ນ. ຈະແທກຂ້າງນອກຂ້າງໃນ ເປັນແບບຊີ້ ເຫດການນີ້ກໍ ບໍ່ເຫດການແບບບໍ່ຄາດຄິດ ເຮັດວຽກກຳລັງມ່ວນ ວ່າມີ ລາວຄືວ່າ ເຂົາແຈ້ງວ່າເສຍຊີວິດແລ້ວ. ຢູ່ນາເໜືອບໍ່ເພິ່ນວ່າ? ຢູ່ນາເໜືອ ນາແຄມບ້ານນັ້ນແຫຼະ. ນາແຄມບ້ານ ບ້ານໃຫຍ່ເນາະ. ແມ່ນ ບ່ອນບ້ານ ຕົກບ່ອນໃດບໍ່? ນ້ຳໄຮ່ນາບໍ່ ຫຼືວ່າໄປໄດ້ນະ? ນ້ຳໄຮ່ນາ. ນ້ຳໄຮ່ນາ. ແມ່ນ. ກໍໄປເບິ່ງວ່າເປັນນ້ຳໄຮ່ນາແທ້ບໍ່ ຫຼືເປັນນ້ຳບໍ່ ກໍຍັງບໍ່ຮູ້ເນາະ ຕອນນີ້. ແຕ່ວ່າເຮົາກໍຍັງຢູ່ພີ້ ວ່າໄປເບິ່ງຕົວຈິງ. ຄັນເພິ່ນເອົາໄປຖິ້ມ ເພິ່ນຊິໄປຖິ້ມຢູ່ປ່າຊ້າຕົວໃດ? ປ່າຊ້າແຄມທາງນີ້ແຫຼະ ກໍອອກມາຜ່ານໜ້າເຮືອນເຮົານອກແລ້ວ. ຢູ່ພີ້ບໍ່? ແມ່ນ ພີ້ແລ້ວເນາະ. ຊຸມເຂົາບໍ່ຈິດກຳລັງຊິກຽມໄປຢູ່. ຊິໄປເບິ່ງນຳກັນບໍ່? ແມ່ນ ບໍ່ຈິດບໍ່ແສງກຳລັງຊິເຂົ້າໄປເບິ່ງ. ບໍ່ຄຳຫຼ້າພ້ອມ. ບໍ່ຄຳຫຼ້າກໍ ລາວກໍເປັນດອງກັນເດ້. ດອງບໍ່? ດອງ. ຄຳຫຼ້າກໍເປັນດອງ ຊິໄດ້ເຂົ້າໄປເບິ່ງນຳກັນເບິດ. ຊິເຂົ້າໄປ. ກຳລັງກຽມຂຶ້ນ ເຂົາກຳລັງຂຶ້ນລົດ ບໍ່ຈິດບໍ່ແສນລະ. ໂດຍ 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 ໄປໆ ຊະໄປ ພີ່ນ້ອງ. ເຈົ້າກໍນຳນຳ. ຊິກັບເມືອຄືກັນແລ້ວເຮົາກໍໄດ້ ຈັ່ງວ່າ ຈັ່ງບາງທີເຮົາກໍບໍ່ໄດ້ໄປ. ອີ່ແມ່ຄືວ່າໃຫ້ອອກໄປນາຢູ່. ໂທມາກີ້ ຢູ່ນຳນ້ອງວີ. ແມ່ນ ຢູ່ກັບນ້ອງທັນວາ. ພໍ່ທັນວາກໍຊິເອົາໄປພຸ້ນເດ້. ຕໍ່ຂ້າງນີ້ເດີ ທັນວາ ພໍ່ທັນວາກໍໄປແລ້ວເນາະ. ຢູ່ຂ້າງພຸ້ນ ເອົາຕໍ່ເລີຍລະ. ຢ່າມັນເຮັດໄດ້ ຕໍ່ມັນຖືກກັບຫ້ອງມັນກໍພໍ. ບໍ່ ທຸກຄົນມີວຽກ ທຸກຄົນໄປກ່ອນ. ຕົວນີ້ທາງນອກ ໄປຊະພີ່ນ້ອງເອີຍເນາະ. ເອົາ ໂອເຄ ບັດນີ້ເນາະ ຂໍໂຕເດີພີ່ນ້ອງເດີເນາະ. ກໍໄດ້.